ເມືອງສັງທອງ ນະຄອນຫຼວງຈັນ ແລະ ເມືອງຊຽວເຈ້ຍ ແຂວງຢຸນນານ ຮ່ວມກັນລົງນາມເຊັນໜັງສືເຈດຈຳນົງໃນການສ້າງສາຍພົວພັນມິດຕະພາບ. ພິທີພົບປະລະຫວ່າງຄະນະຜູ້ແທນຄະນະກຳມະການປົກຄອງເມືອງສັງທອງ ນະຄອນຫຼວງຈັນ ແລະ ຄະນະຜູ້ແທນນະຄອນຈາວຖົງ ແຂວງຢຸນນານ ພ້ອມທັງຮ່ວມກັນເຊັນໜັງສືແຈ້ງເຈດຈຳນົງວ່າດ້ວຍການສ້າງຕັ້ງເມືອງມິດຕະພາບລະຫວ່າງເມືອງສັງທອງ ແລະ ເມືອງຊຽວເຈ້ຍ ຈັດຂຶ້ນໃນວັນທີ 26 ພະຈິກ 2025 ຢູ່ທີ່ຫ້ອງວ່າການປົກຄອງເມືອງສັງທອງ, ເຊິ່ງນຳພາໂດຍ ສະຫາຍ ເກີ ສາງວູ ກຳມະການປະຈຳພັກ, ຫົວໜ້າຄະນະແນວໂຮມເອກະພາບນະຄອນຈາວຖົງ, ໂດຍການຕ້ອນຮັບຂອງສະຫາຍ ຄຳສວຍ ອຸ່ນດາລາ ກຳມະການພັກນະຄອນຫຼວງຈັນ, ເລຂາຄະນະບໍລິຫານງານພັກເມືອງສັງທອງ, ພ້ອມມີບັນດາຄະນະຜູ້ແທນ ແລະ ຂະແໜງການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ຜັດປ່ຽນກັນຂຶ້ນລາຍງານກ່ຽວກັບສະພາບ ແລະ ການຈັດຕັ້ງປະຕິບັດວຽກງານຮອບດ້ານທັງສອງເມືອງ, ພ້ອມທັງແລກປ່ຽນຄຳຄິດເຫັນເຊິ່ງກັນແລະກັນຢ່າງກົງໄປກົງມາ. ນອກນັ້ນ, ທັງສອງຝ່າຍຍັງໄດ້ຮ່ວມກັນລົງນາມເຊັນໜັງສືເຈດຈຳນົງວ່າດ້ວຍການສ້າງສາຍພົວພັນມິດຕະພາບລະຫວ່າງເມືອງສັງທອງ ແລະ ເມືອງຊຽວເຈ້ຍ, ເຊິ່ງຕາງໜ້າເຊັນຝ່າຍເມືອງສັງທອງໂດຍ ສະຫາຍ ຄຳສວຍ ອຸ່ນດາລາ ເລຂາຄະນະບໍລິຫານງານພັກເມືອງ, ຕາງໜ້າຝ່າຍ ສປ ຈີນ ໂດຍສະຫາຍ ຊູ ຊືພານ ເລຂາຄະນະບໍລິຫານງານພັກເມືອງຊຽວເຈ້ຍ ນະຄອນຈາວຖົງ ພ້ອມດ້ວຍຄະນະຜູ້ແທນ ແລະ ຂະແໜງການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.